າຢູ່ກັບແຄັດພີ່ນ້ອງ ຂະໜາດກາງ ນ້ຳໜັກ 13 ໂຕນພີ່ນ້ອງ ກໍພໍໄດ້ພີ່ນ້ອງ ກໍໃຊ້ງານໄດ້ພີ່ນ້ອງ. ນ້ຳໜັກນີ້ 13 ໂຕນ 14 ໂຕນ ນ້ຳໜັກກາງໆ ພີ່ນ້ອງ ສ່ຳນີ້ກໍພັດທະນາໄດ້ແລ້ວພີ່ນ້ອງ ພັນບ້ານ. ເບິ່ງພີ່ນ້ອງ ມັນໃຊ້ເວລາຈັກນາທີ ບໍ່ໄດ້ຂາດສາຍໃນການພັດທະນາບ້ານເມືອງຂອງເຮົາພີ່ນ້ອງ. ມັນຕ້ອງໃຊ້ເຫື່ອແຮງ ພາຫະນະ ລົດຍົນພີ່ນ້ອງ ຢາກເຮັດໜອງປູໜອງປາ ເຮັດໄດ້ພີ່ນ້ອງ ຖົມສະຖານທີ່ ປູກເຮືອນປູກຊານ ເທອາຄານ ຖົມຫ້ວຍຖົມຮ່ອງ ຖົມໄດ້ຈົກໄດ້ພີ່ນ້ອງ. ຕົວນີ້ຄືຫົກລໍ້ຂົນສົ່ງພີ່ນ້ອງ ຖົມສະຖານທີ່ເຮັດເຮືອນເຮັດຊານ. ໂອ້ໂຫ ທຳມະດາ. ອັນນີ້ເຄື່ອງຍົນພີ່ນ້ອງ ຂະໜາດ 14 ໂຕນ. ຫົກລໍ້ 6 ແມັດກ້ອນພີ່ນ້ອງ. ທຳງານຢ່າງບໍ່ຂາດສາຍພີ່ນ້ອງ. ສັ່ງໄດ້ເດີພີ່ນ້ອງເດີ ຈະໄດ້ໜອງປູໜອງປາ ຖົມສະຖານທີ່ ປູກເຮືອນປູກຊານ ນີ້ສະບາຍ ໄປເຖິງທີ່ພີ່ນ້ອງ. ໝັ້ນໃຈ ສັ່ງໄດ້ ໂທຫາໄດ້. ເອົາ ແຕ່ວ່າສິ້ນຈົບພີ່ນ້ອງ ເອົາໃຫ້ເບິ່ງສ່ຳນີ້ພີ່ນ້ອງເນາະ. ບາຍບາຍ.